ຫົວແຂວງຫົວພັນ. ໜ້ອຍຄົນຈະມາຮອດ ທາງໂຄດຊັນເລີຍ. ລົງຢູທູບກ່ອນ. ຖ່າຍຮູບລວມບໍ່? ຖ່າຍຮູບລວມເລີຍ. ເອົາລົງໄປໄວ້ຂີ້ນົກແອ່ນລົງຫັ້ນນະ. ຢູ່ຫັ້ນແຫຼະ ຢູ່ນີ້ແຫຼະ ຢູ່ນີ້ແຫຼະ ຂີ້ນົກແອ່ນຕົກລົງມາ. ເອົາດຽວເຂົ້າມາຊັ້ນນະ ເອົາມາແມ່ ຖ່າຍລວມ. ຖ່າຍ ຄ່ອຍຍ່າງໄປ ຖ່າຍວິດີໂອ ພາໄປນຳຢູ່. ຕອນນີ້ຢູ່ຊ່ອງ ລົງຢູທູບໃຫ້ຊ່ອງ ເປັນຢູທູບເບີ. ເອົາພວກ ຕ້ອງວ່າທາງລຸ່ມນີ້ ຖ້ຳສຸດແລ້ວຄືຖ້ຳຊາກດອນ. ຖ້ຳຊາກດອນມັນເປັນຖ້ຳທຳມະຊາດ ຖ້ຳນີ້ເພິ່ນຈະບໍ່ໄດ້ເຈາະ ເພິ່ນຈະມີແຕ່ເປັນໂຊກັບແຄມ ເປັນຖ້ຳຊາກດອນ ຊ້າງລອດໄປລອດມາໄດ້ ເພາະວ່າມັນແຕ່ວ່າເປັນຖ້ຳໃຫຍ່ ຖ້ຳກວ້າງ. ເຂົ້າໄປໃນນີ້ກ່ອນ ແລ້ວຈະໄດ້ກັບ. ກິນເດ. ເວົ້າຢອກ ອ້າຍ ເວົ້າຢອກ ເວົ້າຢອກ ເວົ້າຢອກ. ວ້າວ ມັນໃຫຍ່ເນາະເພິ່ນເນາະ. ອັນນີ້ເຂົາເຈົ້າເຮັດເອງໝົດເລີຍ ຫຼືຕ້ອງເປັນ ທຳມະຊາດ ເນາະ? ອັນນີ້ທຳມະຊາດ ໂຄດກວ້າງເລີຍ. ສະບາຍເລີຍເນາະ. ຢາກນອນນີ້. ນີ້ ເຈາະອຸໂມງທີ່ເຮົາວ່າທັນທີ ແລະ ອຸໂມງແຫ່ງນັ້ນໄດ້ໃຊ້ເວລາໃນການເຈາະປະມານ 7 ເດືອນຈຶ່ງສຳເລັດ ມີຄວາມຍາວແຕ່ 40 ແມັດ ເພາະວ່າເຄື່ອງມືບໍ່ທັນສະໄໝຄືປັດຈຸບັນນີ້ ເພິ່ນໃຊ້ແຕ່ສະຫວ່ານມື ແລ້ວກໍຄ້ອນ ແລ້ວກໍແກັບໝາກຟາດ ໃສ່ເທື່ອນ້ອຍເທື່ອນ້ອຍ ແລ້ວເພິ່ນຈະບໍ່ໃຊ້ລະເບີດ ເພາະວ່າຢູ່ໃນຖ້ຳນີ້ຈະເປັນຫີນອ່ອນ ແລ້ວໃຊ້ລະເບີດມັນຈະຖະຫຼົ່ມ ໃຊ້ເຈາະເທື່ອນ້ອຍເທື່ອນ້ອຍ. ເພິ່ນຈະເຮັດວຽກແຕ່ລະມື້ນີ້ຈະເປັນສອງທີມ ທີມໜຶ່ງເຮັດວຽກກາງເວັນ. ຄືອົກຊີເນາະ. ໄປເລີຍ ຖ່າຍວິດີໂອ. ອ້າວ ໄປ. ອັນນີ້ຖືກລະເບີດໄປຍັງເນາະ. ເບິ່ງໜ້າວະ ທຳໄດ້ເວີຍ. ເລັກອີກ ເລັກສຸດທ້າຍ. ຕື່ມ ແລະ ເພິ່ນກຳນົດໃຫ້ຫ້ອງນີ້ເປັນຫ້ອງຮັບປະທານອາຫານຂອງເພິ່ນ ແລະ ໂຕະຕ່າງກັນຍັງເປັນປະຕູອັນເກົ່າທີ່ເພິ່ນໃຊ້ໃນຕອນນີ້. ຖ່າຍ ໂຕະກິນເຂົ້າ. ຖ່າຍວິດີໂອ ຖ່າຍຂອງ ຖ່າຍວິດີໂອເລີຍ ຖ່າຍວິດີໂອ ແຕ່ວ່າຖ່າຍເອົາພາບນະ. ບັດເຮົາລົງມາຈັ່ງຊິເຫັນເນາະ ເຮົາຈະຂຶ້ນໄປທາງນີ້ກ່ອນ.